ສະບາຍດີເນາະ, ມື້ນີ້ອ້າຍນ້ອຍຄຳມ່ວນກະນຳພາພີ່ເພື່ອນມາເບິ່ງສະຖານທີ່ທ່ອງທ່ຽວໃໝ່ ຢູ່ທີ່ເມືອງໄຊບົວທອງ ແຂວງຄຳມ່ວນ ສປປ ລາວເນາະ. ສະຖານທີ່ທ່ອງທ່ຽວນີ້ກະຫາກະຄົ້ນພົບໃໝ່ພີ່ນ້ອງເອີຍເນາະ, ຢູ່ໃຕ້ເມືອງໄຊບົວທອງມາປະມານ 500 ແມັດເນາະ, 500 ແມັດ ບໍ່ເຖິງກິໂລເນາະ. ຢູ່ທີ່ຕີນຜາຮີບ ຜາຮີບເນາະ. ບັນຍາກາດທາງໃນນີ້ກະຮົ່ມເຢັນດີເນາະ, ຮົ່ມເຢັນດີ. ປັດຈຸບັນນີ້ກຳລັງຖາກຖາງອະນາໄມເດີ່ນສະຖານທີ່ເນາະ ເພື່ອກະກຽມໃຫ້ນັກເກັບກູ້ເພິ່ນມາກວດສິ່ງເສດເຫຼືອອອກເນາະ. ເໝາະສຳລັບກັບການມາປູສາດ ພັກຜ່ອນຢ່ອນອາລົມ ນັ່ງຫຼິ້ນເນາະ. ອຸນຫະພູມຢູ່ໃນນີ້ກໍປະມານ 25 ອົງສາເນາະ, 25 ອົງສາ ເຢັນດີ. ອັນນີ້ຄືຫີນເນາະ, ຫີນທີ່ວ່າມັນເຈື່ອນລົງມາແຕ່ເທິງເນາະ, ສະໄໝແຕ່ເກົ່າຍົນຍິງພີ່ນ້ອງເອີຍ. ນີ້ເຈື່ອນລົງມາທາງເທິງແຫຼະ ຍົນຍິງເນາະ, ແຕ່ສະໄໝເກົ່າໆພຸ້ນແຫຼະເນາະ. ຢູ່ທາງເທິງມີຮັງເຜິ້ງພີ່ນ້ອງ, ຮັງເຜິ້ງຮັງຕໍ່ຫຼາຍ. ອັນນີ້ຄືຜາຮີບເດີ. ນີ້ ຫີນຫຼັງຈາກຍົນຍິງມັນຈະຄຸລົງມາແບບນີ້ເນາະ. ເບິ່ງແລ້ວກະເປັນຕາທ່ຽວ ເປັນຕາທ່ຽວ ເປັນຕາຊົມເນາະ, ບັນຍາກາດຮົ່ມລື່ນດີເນາະ. ອີກປະມານເດືອນໜຶ່ງສອງເດືອນກະຖືວ່າສຳເລັດເນາະ ໃນການອະນາໄມເນາະ. ເພິ່ນກໍຈະຖາງເຄືອເຂົາເຄືອຫຍັງອອກໃຫ້ມັນແປນທາງລຸ່ມເນາະ, ທາງເທິງເພິ່ນກໍຈະຈົ່ງໄວ້ໃຫ້ມັນເປັນຮົ່ມດີເນາະ. ເພິ່ນຈະບໍ່ໄດ້ຈູດເນາະ, ເພິ່ນຈະຖາງແລ້ວກໍຮື້ໄວ້ ຮື້ອອກໄປເນາະ, ໃຊ້ແຮງງານຄົນຮື້ອອກໄປ. ມີຫຼາຍຄົນເນາະ, ພໍ່ແມ່ປະຊາຊົນຊາວບ້ານ ການນຳພັກລັດກະມາຫຼາຍຄົນ ຫຼາຍຄົນເນາະ. ຫຼຽວໄປທາງໃດກໍມີແຕ່ຄົນກັບຄົນເນາະ, ອະນາໄມສະຖານທີ່ທ່ອງທ່ຽວເນາະ. ອີກບໍ່ດົນ ອີກບໍ່ດົນເນາະ ໄດ້ພົບໄດ້ພໍ້ ໄດ້ມາທ່ຽວກັນແນ່ນອນນີ້ເນາະ. ເປັນຕາທ່ຽວ ເປັນຕາມານັ່ງພັກຜ່ອນເດີພີ່ນ້ອງເນາະ. ຂ້ອຍເຫັນແດງໆທາງນອກກໍຄືເສັ້ນທາງເນາະ, ເພິ່ນກຳລັງເຮັດມາ ເພິ່ນກຳລັງສ້ອມແປງມາເນາະ. ຖ້າມັກຄລິບນີ້ກໍຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ນ້ອງຄຳມູນແດ່ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ.